ໃນວັນທີ 11 ຫາ 12 ກັນຍາ 2018 ທ່ານ ສອນໄຊ ສີພັນດອນ ຮອງນາຍົກລັດຖະມົນຕີ ປະທານຄະນະກຳມະການສະເພາະກິດແກ້ໄຂໄພພິບັດລະດັບຊາດ ພ້ອມດ້ວຍຄະນະ ເຄື່ອນໄຫວຢ້ຽມຢາມຕິດຕາມແກ້ໄຂສະພາບໄພພິບັດ ແລະ ການຊຸກຍູ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຢູ່ແຂວງຫຼວງນ້ຳທາ. ມີທ່ານ ເພັດຖາວອນ ພິລະວັນ ເຈົ້າແຂວງແຂວງຫຼວງນ້ຳທາ, ອຳນາດການປົກຄອງແຂວງ ແລະ ປະຊາຊົນແຂວງຫຼວງນ້ຳທາໃຫ້ການຕ້ອນຮັບ. ທ່ານ ເພັດຖາວອນ ພິລະວັນ ເຈົ້າແຂວງແຂວງຫຼວງນ້ຳທາ ໄດ້ລາຍງານໃຫ້ຊາບ ສຳລັບຜົນເສຍຫາຍທີ່ເກີດຈາກໄພທຳມະຊາດ ນັບແຕ່ທ້າຍເດືອນກໍລະກົດຈົນເຖິງກາງເດືອນສິງຫາ 2018 ຢູ່ແຂວງຫຼວງນ້ຳທາ ໄດ້ເກີດມີຝົນຕົກໜັກ ເຮັດໃຫ້ເກີດມີນ້ຳປ່າໄຫຼຊຸທັງໃສ່ບ້ານເຮືອນ, ເຂດທຳການຜະລິດຂອງປະຊາຊົນ ລວມທັງພື້ນຖານໂຄງລ່າງ ໄດ້ຮັບຄວາມເສຍຫາຍເປັນຈຳນວນຫຼວງຫຼາຍ ເປັນຕົ້ນ ເສັ້ນທາງ, ຂົວ, ຊົນລະປະທານ ແລະ ອື່ນໆ. ຜົນຜະລິດຂອງປະຊາຊົນຖືກສັດຕູພືດທຳລາຍ. ຜ່ານການປະເມີນຄວາມເສຍຫາຍເບື້ອງຕົ້ນເຫັນວ່າ ທົ່ວແຂວງມີເນື້ອທີ່ນາປີຖືກນ້ຳຖ້ວມທັງໝົດ 893 ເຮັກຕາ, ໃນນີ້ເສຍຫາຍຈຳນວນ 713 ເຮັກຕາ. ເສຍຫາຍຫຼາຍແມ່ນເກີດຂຶ້ນຢູ່ເມືອງລອງ ຈຳນວນ 302 ເຮັກຕາ, 334 ຄອບຄົວ. ເມືອງວຽງພູຄາ ປະຊາຊົນຖືກຜົນກະທົບ 34 ບ້ານ, ເນື້ອທີ່ນາເສຍຫາຍ 345.8 ເຮັກຕາ, ເນື້ອທີ່ປູກສາລີ, ອ້ອຍ, ກ້ວຍ ແລະ ພືດຊະນິດອື່ນໆເສຍຫາຍ 161 ເຮັກຕາ, ຊົນລະປະທານເສຍຫາຍ 60 ແຫ່ງ, ມູນຄ່າເສຍຫາຍປະມານ 12.36 ຕື້ກີບ, ເສັ້ນທາງຫຼວງແຫ່ງຊາດ 13N, 17A, 17B ແລະ R3 ຖືກດິນພູເຊາະເຈື່ອນຕັນທາງ ຕ້ອງການງົບປະມານແກ້ໄຂສຸກເສີນ 5.39 ຕື້ກີບ, ເສັ້ນທາງຫຼວງຂອງແຂວງ, ຂອງເມືອງ ແລະ ທາງຊົນນະບົດຖືກນ້ຳເຊາະເຈື່ອນ, ດິນພູເຈື່ອນຕັນທາງມີຫຼາຍຈຸດ, ຕ້ອງການງົບປະມານສ້ອມແປງຄືນ 24.13 ຕື້ກີບ, ຂົວຂ້າມນ້ຳລອງ ເສັ້ນທາງຫຼວງແຫ່ງຊາດ 17B ເມືອງສິງ, ເມືອງລອງ ຖືກນ້ຳເຊາະໄຫຼ ເຮັດໃຫ້ການໄປມາຫາສູ່ພົບຄວາມຫຍຸ້ງຍາກ. ພ້ອມດຽວກັນນີ້, ເນື້ອທີ່ໄຮ່ປູກເຂົ້າຂອງປະຊາຊົນຖືກໜູຂີ້ທຳລາຍຈຳນວນ 2,187 ເຮັກຕາ, ຮ້າຍແຮງກວ່າໝູ່ແມ່ນເມືອງລອງ ມີເນື້ອທີ່ຖືກໜູຂີ້ທຳລາຍທັງໝົດຈຳນວນ 1,952 ເຮັກຕາ. ໂອກາດດຽວກັນນີ້, ທ່ານ ສອນໄຊ ສີພັນດອນ ຮອງນາຍົກລັດຖະມົນຕີ ປະທານຄະນະສະເພາະກິດແກ້ໄຂໄພພິບັດລະດັບຊາດ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ອຳນາດການປົກຄອງແຂວງຫຼວງນ້ຳທາ ທີ່ສາມາດຍາດມາໄດ້ໃນໄລຍະຜ່ານມາ. ພ້ອມດຽວກັນນີ້, ທ່ານ ສອນໄຊ ສີພັນດອນ ໄດ້ເນັ້ນໜັກໃຫ້ອຳນາດການປົກຄອງແຂວງຫຼວງນ້ຳທາ ສືບຕໍ່ເອົາໃຈໃສ່ ເປັນຕົ້ນ ໃຫ້ຄະນະແກ້ໄຂໄພພິບັດຂັ້ນແຂວງ, ເມືອງ ແລະ ບ້ານ ເອົາໃຈໃສ່ໃນການໂຄສະນາເຜີຍແຜ່ ເພື່ອເຮັດໃຫ້ປະຊາຊົນໄດ້ຮັບຮູ້ເຂົ້າໃຈ ແລະ ມີສະຕິລະວັງຕົວ ເພື່ອກຽມພ້ອມຮັບມືກັບໄພພິບັດທີ່ອາດຈະເກີດຂຶ້ນ, ສ້າງແຜນເພື່ອປ້ອງກັນຮັບມືໄພພິບັດໄລຍະສັ້ນ, ໄລຍະກາງ ແລະ ໄລຍະຍາວ ຢ່າງເປັນລະບົບຄົບຊຸດ, ໂດຍໃຫ້ສ້າງເປັນແຜນທີ່ຕິດພັນກັບແຜນພັດທະນາເສດຖະກິດສັງຄົມຂອງແຂວງໃນແຕ່ລະປີ, ເອົາໃຈໃສ່ດູແລເບິ່ງແຍງລູກຫຼານໃຫ້ດີ ເພື່ອບໍ່ໃຫ້ຖືກຜົນກະທົບຈາກໄພພິບັດ. ພາຍຫຼັງນ້ຳລົງ ໃຫ້ເອົາໃຈໃສ່ໃນການຕິດຕາມພະຍາດລະບາດ, ສະໜອງແນວພັນພືດໃຫ້ປະຊາຊົນ ເພື່ອໃຫ້ທັນຕາມລະດູການ, ກວດກາຄືນຄວາມເສຍຫາຍທີ່ເກີດຂຶ້ນທັງໝົດ, ຈັດສັນບ່ອນຢູ່ອາໄສ ແລະ ເຂດທຳມາຫາກິນຂອງປະຊາຊົນຄືນໃໝ່, ບ່ອນທີ່ມີຄວາມສ່ຽງທີ່ອາດຈະເກີດມີໄພພິບັດ, ເອົາໃຈໃສ່ແກ້ໄຂການແຜ່ລະບາດຂອງສັດຕູພືດ, ເອົາໃຈໃສ່ໃນການຈັດຕັ້ງປະຕິບັດດຳລັດສະບັບເລກທີ 309 ວ່າດ້ວຍການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ເອົາໃຈໃສ່ຈັດຕັ້ງປະຕິບັດຄຳສັ່ງເລກທີ 12/ນຍ ວ່າດ້ວຍການຈັດຕັ້ງປະຕິບັດແປດມາດຕະການກະຕຸ້ນເສດຖະກິດຂອງລັດຖະບານ, ເອົາໃຈໃສ່ວຽກງານການບໍລິການປະຕູດຽວ. ພ້ອມດຽວກັນນີ້, ທ່ານ ສອນໄຊ ສີພັນດອນ ຮອງນາຍົກລັດຖະມົນຕີ ໄດ້ມອບເງິນຈຳນວນ 50 ລ້ານກີບໃຫ້ແຂວງຫຼວງນ້ຳທາ, ມອບເງິນຈຳນວນ 10 ລ້ານກີບໃຫ້ອຳນາດການປົກຄອງເມືອງລອງ ເພື່ອນຳໃຊ້ເຂົ້າໃນການຊ່ວຍເຫຼືອ ແລະ ຟື້ນຟູຊີວິດການເປັນຢູ່ຂອງປະຊາຊົນທີ່ຖືກຜົນກະທົບ.